າກໍບໍ່ມີໝ່ອງຢູ່ແລ້ວ. ໂອ້ ເພິ່ນກໍຕີເກົ່າ. ເອົາໄປຢູ່ຮົ່ມນະ ເຮົາຢ້ານລູກເຈົ້າອັນນັ້ນ ເຈົ້າບໍ່ສະບາຍເດ້ ເຮົາຊິມາເບິ່ງນະ. ໂດຍ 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 ໂດຍ. ວ່ານ້ອງລີຢູ່ຫັ້ນກໍໄດ້. ວ້າ ແຕ່ເບິ່ງໄປພີ່ນ້ອງ ເບິ່ງບັນຍາກາດທາງໃນເຮືອນ ຂໍອະນຸຍາດເດີນະ. ໂອ້ ໂຕ ໄປພີ່ນ້ອງ ໂອ້ ໂອ້ຍ ໄປພີ່ນ້ອງເອີຍ ຫາກິນຢູ່ກັນຈັ່ງໃດອັນນີ້ເນາະ. ຄອກເປັດ ໄປພີ່ນ້ອງ ໂອ້ ເພິ່ນລ້ຽງເປັດ ຫັ້ນເດ້ ທັງເປັດທັງໄກ່ ໄປພີ່ນ້ອງ ໂອ້. ບາດນີ້ແຫຼະ ຢູ່ນີ້ ຢູ່ນຳກັນນີ້ເບິດເນາະ. ໂອ້ ນີ້ໄກ່ ອັນນີ້ເປັດ ໄປພີ່ນ້ອງ ໂອ້ ສຸດຍອດເລີຍ. ໄປຫາບນ້ຳຄືວ່າຖືສຽມ ໄປສະ ຜົວເພິ່ນ ໄປພີ່ນ້ອງ ໂອ້ຍ ເອົາຖັງສີໃສ່ເລີຍ ໄປພີ່ນ້ອງ. ຕີອາຍຸ 2 ປີປາຍ. ໂອ້ ໂດຍ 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 ໂດຍ. ແຕ່ກ່ອນເພິ່ນກໍເຄີຍເປັນ ເພິ່ນກໍເຄີຍມີລູກເປັນແບບນີ້ ໄປພີ່ນ້ອງ. ເປັນລູກກົກເລີຍບໍ່ຜູ້ນັ້ນ? ບໍ່ ລູກຄົນທີ ທີສາມ ຜູ້ທີສາມ. ຜູ້ທີສີ່ ນີ້ຜູ້ທີສີ່ ພໍບໍ່ບັດນີ້? ພໍແລ້ວ. ເອີ ພໍແລ້ວເອີຍ ດີຕົນເນາະ ເພາະວ່າເຮົາກໍບໍ່ຮູ້ອະນາຄົດເດ້. ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍພາພໍ່ແມ່ພີ່ນ້ອງມາປ່ຽນບັນຍາກາດເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍເລີຍມາຫາຄອບຄົວໜຶ່ງ ພໍ່ແມ່ພີ່ນ້ອງເນາະ. ບໍ່ໄດ້ຖາມຂ່າວໆອັນໃດ ບ່າວນົງກໍເລີຍເຫັນສະພາບເຮືອນເພິ່ນແລ້ວ ພໍ່ແມ່ພີ່ນ້ອງ ເປັນຢູ່ຈັ່ງໃດ ກິນຢູ່ຈັ່ງໃດເນາະ ກໍເລີຍມາຊິຖາມຂ່າວໆ ກໍເລີຍມາກັບທີມງານ ພໍ່ແມ່ພີ່ນ້ອງ ມາກັບທີມງານມື້ນີ້ ເລາະສາຍເລີຍມື້ນີ້ ພໍ່ແມ່ພີ່ນ້ອງ. ໂຕ ນະ ກໍຖືວ່າບ່າວນົງກໍບໍ່ໄດ້ມາທາງນີ້ຈັກເທື່ອ ພໍ່ແມ່ພີ່ນ້ອງ ເປັນຄັ້ງແລກທີ່ໄດ້ມານະ ພໍ່ແມ່ພີ່ນ້ອງ ເປັນຄັ້ງແລກທີ່ໄດ້ມາ. ໂອ້ ຕອນນັ້ນຄືຊິເປັນອັນນັ້ນ ພໍ່ແມ່ພີ່ນ້ອງ ຫຍັງເກາະ ລົກໄກ່. ໂຕ ໂອ້ຍ ພໍ່ແມ່ພີ່ນ້ອງ ເບິ່ງບັນຍາກາດການເປັນຢູ່ຂອງເພິ່ນ. ທາງພຸ້ນກໍເປັນຄອກໄກ່ນ້ອຍໆເນາະ ພໍ່ແມ່ພີ່ນ້ອງ. ຢູ່ພີ້ເພິ່ນຢູ່ກິນຈັ່ງໃດ ພໍ່ແມ່ພີ່ນ້ອງເນາະ? ການເປັນຢູ່ ການຢູ່ການກິນເພິ່ນເຮັດຢູ່ກັນຈັ່ງໃດ? ຫຼັກໆແຖວນີ້ຄືຊິອາໄສກັນເຜົາຖ່ານ ພໍ່ແມ່ພີ່ນ້ອງເນາະ ເພາະວ່າເຂດນີ້ເບິ່ງ ຈະເປັນແບບວ່າຂຸມເກົ່າທີ່ເຄີຍເຮັດຖ່ານ ພໍ່ແມ່ພີ່ນ້ອງເນາະ. ແຖວເຂດນີ້ສ່ວນຫຼາຍກໍຊິຫາຖ່ານໃນຊ່ວງນີ້ ເຜົາຖ່ານ ຕົກຍາມແລ້ງນີ້ເນາະ. ປ້າດໂທ້ ອາກາດຮ້ອນແຮງເລີຍ ພີ່ນ້ອງ 3 ໂມງ ບ່າຍ 3. ເບິ່ງບັນຍາກາດ ມື້ນີ້ກໍໄດ້ມາກັບບ່າວວຽງແດ່ ບ່າວໂອລິ ພີ່ນ້ອງ ເພິ່ນມາກັນສອງຄົນ ສາມຄົນ ພີ່ນ້ອງເອີຍ. ອາກາດຕອນແລງໆ ພີ່ນ້ອງ ຮ້ອນກໍຮ້ອນ. ເຮືອນແບບນີ້ນີ້ຄືວ່າແບບ ໂອ້ ອົບອ້າວສຸດຍອດເລີຍ ພີ່ນ້ອງ. ນີ້ບໍ່ເຈົ້າຂອງເຮືອນເພິ່ນ? ລູກບໍ່ໄດ້ນຸ່ງໂຕ່ງມາຈັກບໍ່? ເອີ ປິດໄວ້ດີໆເດີ. ເອີ ລູກເຮົາບໍ່ມີໂຕ່ງນຸ່ງ ລູກບໍ່ມີໂຕ່ງນຸ່ງບໍ່? ເອົາສົ່ງໃຫ້ເພິ່ນໃສ່ແດ່. ເອີ ເອີ ເອີ. ນອນກໍໄດ້ ນອນແຫຼະພີ່ນ້ອງ. ໂອ້ ສະບາຍເລີຍ ລູກບໍ່ສະບາຍ. ໂອ້ ແຮງຕາກແດດແບບນີ້ເນາະ ປາດໂທ້. ແຕ່ ເອົ້າ ສະບາຍດີ ທາງບ່າວນົງ. ໂດຍ ສະບາຍດີ ທາງບ່າວວຽງ ມານຳກັນ ພໍດີນັດກັນຫາເບິ່ງເຫັດໃໝ່ ໆ. ປາດໂທ້ ມາຄັ້ງແລກ. ແມ່ນ ບ່າວນົງກໍບໍ່ເຄີຍມາ. ທາງທີມງານເພິ່ນມາແຈກເຄື່ອງຢູ່ນີ້ພີ່ນ້ອງເອີຍເນາະ ກໍໄດ້ເຫັນໃນຄລິບ ກໍຄິດວ່າ ຄືບໍ່ເຄີຍເຫັນນະ ແຕ່ເຮົາມາ ເຂົ້າມາແຕ່ປີກ່ອນໆ ຄືບໍ່ເຄີຍເຫັນ. ຫາກັນລົງມາ ຫາກັນມາບໍ່? ລົງເຮືອນຕ່າງບໍ່? ລອງ ປີດໃຫ້ເບິ່ງຢູ່ເຮືອນ. ໂອ້ ໂອ້ຍ ນ້ອງກໍບໍ່ແຂງແຮງເພິ່ນວ່າ. ໂອ້ຍເນາະ. ຝົນຕົກກໍບໍ່ມີໝ່ອງຢູ່ແລ້ວ. ໂອ້ ເພິ່ນກໍຕີເກົ່າ. ເອົາໄປຢູ່ຮົ່ມນະ ເຮົາຢ້ານລູກເຈົ້າອັນນັ້ນ ເຈົ້າຍັງບໍ່ສະບາຍເດ້ ເຮົາຊິມາເບິ່ງລະ. ໂດຍ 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 ໂດຍ. ວ້າ ແຕ່ເບິ່ງໄປພີ່ນ້ອງ ເບິ່ງບັນຍາກາດທາງໃນເຮືອນ ຂໍອະນຸຍາດເດີນະ. ໂອ້ ໂຕ ໄປພີ່ນ້ອງ ໂອ້ ໂອ້ຍ ໄປພີ່ນ້ອງເອີຍ ກິນຢູ່ກັນຈັ່ງໃດອັນນີ້ເນາະ. ໂອ້ ສຸດຍອດເລີຍ ໄປພີ່ນ້ອງ. ໂຕ ໃຄແຕ່ວ່າມີສວນ ແຕ່ວ່າສວນເພິ່ນກໍປູກຫຍັງກໍບໍ່ໄດ້ ແຕ່ແຖວນີ້ມັນບໍ່ມີນ້ຳ. ໂອ້ ມີຢູ່ ມີຢູ່ ໄປພີ່ນ້ອງ ມີນ້ຳຢູ່. ໂອ້ ແບບນີ້ເລີຍ ໄປພີ່ນ້ອງ ແອ້ມແບບນີ້ເລີຍ ມຸງແລ້ວກໍພັບລົງພ້ອມ ໄປພີ່ນ້ອງ. ໂອ້ ໂຕ ໄປສຳພາດເອື້ອຍເພິ່ນດີກວ່າ ໄປພີ່ນ້ອງ. ອັນນີ້ຄອກເປັດ ໄປພີ່ນ້ອງ. ອໍ ເພິ່ນລ້ຽງເປັດ ຫັ້ນເດ້ ທັງເປັດທັງໄກ່ ໄປພີ່ນ້ອງ. ໂອ້ ບັດນີ້ແຫຼະ ຢູ່ນຳກັນນີ້ເບິດເນາະ. ໂອ້ ນີ້ໄກ່ ອັນນີ້ເປັດ ໄປພີ່ນ້ອງ. ໂອ້ ສຸດຍອດເລີຍ. ນ້ຳກິນ ມີນ້ຳສ້າງບໍ່? ໄກ່ບໍ່? ນ້ຳຄຳບໍ່? ໂອ້ ລູກບໍ່ສະບາຍຈັກມື້ແລ້ວນີ້? ສອງສາມມື້ແລ້ວ. ໂຕ ສອງສາມມື້ແລ້ວ ລູກລາວບໍ່ສະບາຍແລ້ວ. ໂອ້ ພາກັນເຮັດຫຍັງ ເອົາ ຫາລ້ຽງຊີວິດນຳຄອບຄົວແຕ່ລະເທື່ອ ແຕ່ລະ ບໍ່ມີຫຍັງເຮັດ ຄັນຮອດຍາມນີ້. ບໍ່ມີບໍ່? ປົກກະຕິອັນຍາມໃດເຮົາມີວຽກນີ້? ມີແຕ່ວ່າຍາມດຳນາຫັ້ນໄປຫາຮັບຈ້າງ. ຍາມດຳນານີ້ໄປຫາດຳນາຮັບຈ້າງແບບນີ້. ບໍ່ໄດ້ມີນາຊຸມເຈົ້າເອງເນາະ? ນາບໍ່ມີ. ເຂົ້ານ້ຳຊ້ຳປານີ້ບໍ່ມີ. ຂະໜາດດິນຊິຢູ່ຍັງບໍ່ມີ ນີ້ກໍຢູ່ດິນໝູ່. ຄືລ້ຽງໝາຫຼາຍແທ້ຊະ? ຄືມີ ໝາເຈົ້າບໍ່? ໝາຕິດຂີ້ເຮືອນມາເຕັມບະ ເຮືອນເຂົາເຈົ້າ. ໝາຜູ້ອື່ນ? ບໍ່ ໝາ ໝາລາວນະ. ໂອ້ ມີແຕ່ໂຕຈ່ອຍໆນະພີ່ນ້ອງເອີຍ. ໂອ້ ມີແຕ່ຂີ້ເຮືອນ ຂີ້ເຮືອນ. ຄິດວ່າໄຮຢີນາດອກ ເນາະ. ຂະໜາດເປັດໄກ່ຍັງຖືກພາກເບິດເລີຍ. ເປັດໄກ່ຖືກພາກເບິດ. ເປັດໄກ່. ຊຸມເຈົ້າກິນບໍ່ຈັກ? ບໍ່ ມັນຖືກພາກກ່ອນ. ຖືກພາກແລ້ວກິນບໍ່? ຕາຍໄປຖິ້ມບໍ່? ເຂົາຖິ້ມແຫຼະ ຖິ້ມກໍຫຼາຍ. ໂອ້ ແຖວນັ້ນ ບໍ່ມີໄກ່ ມີຢູ່ຫັ້ນແຫຼະສອງໂຕ. ໄກ່ກັບເປັດນຳບໍ່? ຈັກປີແລ້ວເອື້ອຍ? ເອົາລະ 30. 30. ໂອ້ ຜົວໄດ້ຊະ? ຜົວກໍປະມານ 35. ໄດ້ນຳເພິ່ນຢູ່ບໍ່? ເພິ່ນເອົາເຄື່ອງມາແຈກມື້ນັ້ນໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ມີແຕ່ລະຖາມລູກສາວວ່າ ລູກສາວຂໍເຮືອນ ຢາກໄດ້ເຮືອນ. ລູກສາວຢາກໄດ້ເຮືອນ. ໂດຍ. ຈັກປີລູກສາວເຈົ້າ? 9 ປີ. 9 ປີ. 9 ປີເນາະ. ໂດຍ ໂດຍ ໂດຍ. ໂດຍ ໂດຍ. ຫາກໍອອກເຮືອນຕ່າງພີ່ນ້ອງເອີຍເນາະ ບໍ່ມີວຽກເຮັດນີ້ມັນຍາກຢູ່ເດ້ເນາະ. ບໍ່ມີຢູ່ພີ້ ຄັນວ່າວິກວ່າກະເຂົາປູກໃໝ່ໝົດ. ໂອ້ ເຂົາຕັດເບິດແລ້ວຕິ? ຕັດໝົດແລ້ວ ຕັດໝົດກະເຂົາຈ້າງມື້ໜຶ່ງວັນ 50 ພັນ. ເຂົາບໍ່ໄດ້ຈ້າງແພງ. ໂດຍ. ຄັນໝ່ອງອື່ນເຂົາຈ້າງແພງ. ວັນລະແສນ. ບໍ່ໄດ້ເຄີຍໄປເຮັດວຽກເຮັດງານຢູ່ທາງອື່ນບໍ່? ເຄີຍໄປຢູ່ບໍ່? ເຄີຍໄປຢູ່. ໄປເຮັດຢູ່ໃສ? ຕະກີ້ຫັ້ນໄປ ແຕ່ເປັນສາວພຸ້ນແຫຼະ. ເຈົ້າເປັນຄົນບ້ານນີ້ໂດຍຕົງບໍ່? ໂດຍ. ບ້ານເກີດເມືອງນອນກໍສິລິປະກ້ວຍຫັ້ນເດ້. ໂອ້ ອໍ ຄົນບ້ານສິລິ. ສິລິປະກ້ວຍ. ອໍ ກໍສິລິປະກ້ວຍເບິດແຫຼະເພິ່ນ. ເຂົາຍ້າຍມາພີ້ບໍ່? ໂດຍ. ອໍ ເພາະເປັນບ້ານຈັດສັນບໍ່? ອໍ ຫ້າມນ້ຳອັນນັ້ນບໍ່ ຜົວເຈົ້າ? ໂດຍ. ແຕ່ຜົວເພິ່ນ ໂດຍໆ ເກີດເອງເນາະ. ນ້ອງລູກເຈົ້ານີ້ໄຂ້ມາຈັກມື້ ຫຼາຍມື້ແລ້ວ ບໍ່ໄດ້ກິນຢົກກິນຢາ? ກິນຢາກໍບໍ່ມີເງິນຊື້ ກໍຊື້ຢາພາລາໃຫ້. ໂອ້ ກິນແຕ່ຢາພາລາ. ໂດຍ. ຄືວ່ານ້ອງເພິ່ນກໍບໍ່ແຂງແຮງບໍ່? ໂອ້ ລາວເປັນຫຍັງ? ລາວເປັນຫຍັງ? ລາວເປັນແບບລາວນັ່ງບໍ່ໄດ້ເລີຍ. ຄົນອ່ອນບໍ່? ອ່ອນ. ອໍ ໂຕ ລາວເປັນຄົນອ່ອນ. ແຕ່ນ້ອຍໆຫັ້ນກໍປົກກະຕິ. ໂອ້ ໃຫຍ່ປະມານ 8 ເດືອນ 9 ເດືອນເດ້. ວ້າ ໄປຫຍັງ ໄປຫາບນ້ຳ ຄືວ່າຖືສຽມ ໄປສະ ຜົວເພິ່ນໄປພີ່ນ້ອງ. ໂອ້ຍ ເອົາຖັງສີໃສ່ເລີຍພີ່ນ້ອງ. ມາຫຍັງລະນະ? ມາເບິ່ງແດ່ ມາເບິ່ງຢູ່ ມາຫຍັງຫັ້ນນະ? ມາໃຫ້ບ່າວມາເບິ່ງແດ່. ໂອ້ຍ ລູກສາວຄືດຸໝັ່ນຂະຫຍັນພຽນ. ສາວນຳກຳລັງເປັນຕາແພງ. ນັ່ງນຳແມ່ກ່ອນ. ສະບາຍດີເດີ. ໂອ້ ຖືວ່າໃຄແຕ່ຜົວເພິ່ນດຸໝັ່ນຂະຫຍັນພຽນນະ ເຮັດແທນເມຍກໍໄດ້ເບິດ. ອໍ ຜົວລາວໄປຕັກນ້ຳ. ເພິ່ນເປີດເພງດັງແທ້. ເນາະ. ໂອ້ ແຕ່ວ່າລູກເພິ່ນຈັກຄົນກັນ? ສາມຄົນເຈົ້າ. ສາມຄົນ. ໄປເບິ່ງເຮືອນລາວອີກຮອບ. ໂດຍ ໂດຍ. ຜູ້ຊາຍ ຜູ້ຍິງສອງຄົນ. ຜູ້ຍິງສອງຄົນ. ອັນນີ້ລູກຫຼ້າເນາະ. ສີ່ຢູ່ໃນທ້ອງບໍ່? ບໍ່. ໂອ້ ບໍ່ແມ່ນບໍ່? ເພິ່ນຕຸ້ຍໃຫ້ພີ່ນ້ອງເນາະ ເພິ່ນຄິດວ່າເພິ່ນອັນນັ້ນ ລູກຫຼ້າຜູ້ດຽວ ຜູ້ຊາຍພ້ອມ ພັດບໍ່ແຂງແຮງຊ້ຳເນາະ. ໂດຍ. ໂອ້ຍ ຕາດີຕົນ. ອັນນີ້ກໍໄຂ້ໃຫ້ພີ່ນ້ອງ ຍາມນີ້ເດັກນ້ອຍໄຂ້ຫຼາຍ ເປັນໄຂ້ເປັນຫວັດເປັນໄອເນາະ. ວ່າເດັກນ້ອຍຫຼາຍບ່ອນກໍໄປນີ້ກໍມີແຕ່ໄຂ້ ບາງເທື່ອກໍໄອໄປພີ່ນ້ອງ. ກໍຝົນຕົກນີ້ກໍບໍ່ມີໝ່ອງຢູ່. ເພິ່ນໄປຢູ່ໃສແລ້ວ? ຄັນຝົນຕົກນີ້ຄືຮົ່ວມາເລີຍ. ສັງກະສີເພິ່ນກະມຸງຂວາງພ້ອມໄປພີ່ນ້ອງ. ໂກຍເນາະ ຕາຍ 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 ໄປພີ່ນ້ອງ. ລູກສາວໃຫຍ່ກະ 9 ຂວບເນາະ 9 ປີ. ເອີຍ ລູກສາວກໍຖືວ່າ 9 ປີກະທຳລາທຳການຫຍັງບໍ່ໄດ້ແຫຼະ ໄປພີ່ນ້ອງເດັກນ້ອຍ. ໄປເຮັດງານເຮັດການນັ້ນແຫຼະ ບໍ່ພາໃຫ້ໄປ. ເອີ ຍັງນ້ອຍເນາະ. ນ້ອຍ. ວ່າແມ່ໄປເຮັດງານ ວ່າຍັງນ້ອຍ. ເອື້ອຍຊື່ຫຍັງກໍລືມຖາມ. ຊື່ມ່ວນ. ຊື່ມ່ວນ. ໂດຍ. ໂອ້ ຊື່ມ່ວນໃຫ້ພີ່ນ້ອງ ເອື້ອຍມ່ວນເນາະ ອາຍຸ 30 30 ເນາະ. ໂດຍ. ອາຍຸ 30 ເອື້ອຍມ່ວນ ນີ້ແຫຼະ ດີຕົນຫຼານນ້ອຍນີ້ແຫຼະ ແບບວ່າລຸກນັ່ງນີ້ກໍບໍ່ໄດ້ເລີຍ. ປ້າ ນອນຢ່າງດຽວ. ເອີຍນະ ຈັກປີແຫຼະ? ຄົນປີປາຍ. ໂອ້ ປີປາຍ ແຕ່ເວົ້າໄດ້ບໍ່? ເວົ້າກໍບໍ່ໄດ້. ໂອ້ ຖືວ່າໜັກຢູ່ເດີ ພໍ່ແມ່ພີ່ນ້ອງ ແຕ່ດີຕົນເພິ່ນເນາະ. ມີຫັ້ນສອງຄົນເລີຍ ດຽວນີ້ ສອງຄົນແລ້ວ. ໂດຍ ເສຍຜູ້ໜຶ່ງ. ເສຍຜູ້ໜຶ່ງ. ຜູ້ຍິງ. ໂອ້ ແຕ່ຜູ້ນັ້ນຫັ້ນນັ່ງໄດ້. ອໍ ຍ່າງບໍ່ໄດ້. ນັ່ງໄດ້ ຍ່າງບໍ່ໄດ້. ເວົ້າໄດ້ບໍ່? ເວົ້າໄດ້. ໂອ້ ໂດຍ ໂດຍ ໂດຍ. ລາວເສຍ 2 ປີ ອາຍຸ 2 ປີປາຍ. ໂອ້ ໂດຍ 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 ໂດຍ. ແຕ່ກ່ອນເພິ່ນກໍເຄີຍເປັນ ເພິ່ນກໍເຄີຍມີລູກເປັນແບບນີ້ ເປັນລູກກົກເລີຍບໍ່ຜູ້ນັ້ນ? ບໍ່. ລູກຄົນທີ ທີສາມ. ຜູ້ທີສາມ. ຜູ້ທີສີ່. ອັນນີ້ຜູ້ທີສີ່. ພໍບໍ່ບັດນີ້? ພໍແລ້ວ. ເອີ ພໍແລ້ວເລີຍ ດີຕົນເນາະ ເພາະວ່າເຮົາກໍບໍ່ຮູ້ອະນາຄົດເດ້ ນະ ວ່າພີ່ນ້ອງ. ນ້ຳກິນນີ້ໄປຕັກຢູ່ໃສ? ໃກ້ໆນີ້ບໍ່? ໂອ້ ເປັນນ້ຳ ໄປກໍສະເອົາ. ເປັນນ້ຳ ນ້ຳຄຳບໍ່ ມັນ ນ້ຳຄຳນ້ຳບໍ່ ເຕັມ ແລ້ວກໍແບບເຂົາ ເດັກນ້ອຍເຂົາໄປຕັກ ມັນກໍອັນນັ້ນເຫຼືອ. ໂອ້ ເຫຼືອແລ້ວກໍສະເອົາ. ສະເອົາ. ສະເອົາ. ມັນອອກຕະຫຼອດເນາະ ນ້ຳແຖວນີ້ເນາະ. ໂອ້ ນີ້ເຂົາມາປູກວິກນີ້ແຫຼະ ບໍ່ໄດ້ອີ່ຫຍັງ. ແຕ່ກີ້ຫັ້ນກົບຂຽດນີ້ບໍ່ໄດ້ອຶດ. ໂອ້ ປານີ້ກໍບໍ່ໄດ້ອຶດ. ໂດຍ ໂດຍ ໂດຍ. ອັນນີ້ຫັ້ນເຂົາມາປູກ ຂະໜາດຊິຫາກິນກໍຍັງບໍ່ໄດ້. ມັນເປັນຍ້ອນຫຍັງຄິດວ່າ? ເພາະວ່າເປັນຍ້ອນປຸຍຍ້ອນອີ່ຫຍັງບໍ່? ໂອ້ ເຂົາ ໃສ່ປຸຍ. ອາດຈະເປັນຍ້ອນ ແຕ່ວ່າເຂົາເຄີຍປູກມາດົນແລ້ວບໍ່ ຕົ້ນວິກນີ້? ດົນ. ຕັດໄປແລ້ວຊຸດໜຶ່ງ. ໂອ້ຍ ຫຼາຍຊຸດແລ້ວ. ໂອ້ ແຕ່ວ່າມັນເຮັດກະແມ່ນຄືກັນເນາະ ມັນທຳລາຍສິ່ງແວດລ້ອມໃຫ້ພີ່ນ້ອງ. ເຫັດນີ້ບໍ່ໄດ້ອຶດ. ແຕ່ກີ້ບໍ່? ຂຶ້ນມາຕຳບິດບໍ່ໄດ້ອຶດ. ໂອ້ ເຫັດປວກ ດຽວນີ້ຫັ້ນ ໂອ້ຍ ຫາຍາກ. ເອີ ໝົດ ປວກເປີກຫາຍໝົດ ເຂົາມາເຮັດວິກ ເນາະ. ປ່າວິກນີ້ມີແຕ່ເຫັດໝົດແຫຼະແຕ່ກີ້. ເອີ ບໍ່ໄດ້. ເພາະວ່າເຂົາໃສ່ປຸຍແຫຼະ ພວກປວກມັນຕາຍ ສັດນ້ອຍສັດໃຫຍ່ເນາະ. ມັນກໍເລີຍເຮັດໃຫ້ບໍ່ມີອາຫານກໍຫາຍາກພີ່ນ້ອງ. ຍາກ. ເພາະວ່າແຕ່ກ່ອນເຂດນີ້ມັນອາຫານນີ້ ໂອ້ຍ ສຸດຍອດເລີຍພີ່ນ້ອງ. ສັດປ່ານີ້ຫຼາຍ. ອັນນີ້ ປະມານ 10 ປີຂຶ້ນຫຼັງໄປພີ່ນ້ອງນະ. ແຕ່ຄູ່ມື້ນີ້ຫາຍາກແລ້ວ. ຄູ່ມື້ນີ້ຫາຍາກ ແຕ່ກີ້ຍັງວ່າຫາກົບຫາຂຽດໄປຂາຍ. ໂດຍ. ດຽວນີ້ບໍ່ໄດ້. ໂອ້ ໂຕ ໂດຍ ໂດຍ ເອົ້າ ດຽວຊິໄປເບິ່ງອ້າຍເພິ່ນກ່ອນ. ອ້າຍເພິ່ນຊື່ຫຍັງ? ຊື່ປອງ. ຊື່ປອງ. ໂດຍ. ໂອ້ ຊື່ປອງ ເອື້ອຍມ່ວນ ອ້າຍປອງເນາະ. ເອີ ໂຕ ໃຫ້ພີ່ນ້ອງ ບັນຍາກາດ ເອົ້າ ເນາະ ກໍຖືວ່າຊີວິດຂອງເອື້ອຍເພິ່ນກໍລຳບາກພໍສົມຄວນໄປພີ່ນ້ອງ ຄືວ່າຈັ່ງຊັ້ນ. ນ້ອງເພິ່ນກໍບໍ່ແຂງແຮງວ່າຊັ້ນເຖາະ. ລາວບໍ່ແຂງແຮງ ລາວເປັນຄົນອ່ອນເນາະ. ໂດຍ ເປັນຄົນອ່ອນ ກະດູກກະດ້ຽວ. ເພື່ອພະ. ໂອ້ຍ ແຖມມື້ນີ້ກະເປັນວ່າເປັນໄຂ້ເປັນນັ້ນ ບໍ່ສະບາຍ. ພາເພິ່ນໄປຫາໝໍຢູ່ບໍ່? ບໍ່ ແຕ່ກີ້ຫັ້ນນະ. ອໍ ບໍ່ໄດ້ໄປເທື່ອບໍ່? ລາວບໍ່ໄດ້ເປັນຫຍັງ ຫາກະເປັນສອງສາມມື້. ເປັນໄຂ້ນີ້ບໍ່? ໂອ້ ລາວບໍ່ໄດ້ເປັນຫຍັງ ລາວເປັນແບບນີ້ລາວກໍບໍ່ໄດ້ເປັນຫຍັງ. ໂອ້ ແຕ່ກີ້ນະອ່ອນຢູ່ຫາກ. ອ່ອນ. ບໍ່ໄດ້ເປັນຫຍັງ. ຫາກະເປັນສອງສາມມື້ນີ້. ກໍຊິວ່າເປັນຍ້ອນອາກາດໜາວນີ້ບໍ່ຈັກເນາະ. ບໍ່ ປັບອາກາດມັນໜາວແດ່ ຮ້ອນແດ່ແບບນີ້ເດ້. ໂດຍ. ມັນຜັດປ່ຽນ ມັນປະສົມປະສານກັນ. ກາງຄືນພັດເຢັນ ກາງເວັນພັດຮ້ອນ. ທາງລູກສາວເພິ່ນ. ເອີ ແມ່ນບໍ່ລູກສາວນະ? ລູກສາວຊຸດຂາວ. ເສື້ອຂາວບໍ່? ເອີ. ໂອ້ ມັນຫຍັງຫຼ້ານະ? ມາເບິ່ງແດ່ ມາເບິ່ງຢູ່ ມາຫຍັງຫັ້ນນະ? ມັນ ມາໃຫ້ບ່າວມາເບິ່ງແດ່. ໂອ້ຍ ລູກສາວຄືດຸໝັ່ນຂະຫຍັນພຽນ. ສາວນັກຮຽນປະເພດ. ເອີ ນັ່ງນຳແມ່ກ່ອນ. ສະບາຍດີເດີ. ເອີ ຄືໃສ່ຊຸດໄປນັກຮຽນນີ້ເນາະ. ໄປຮຽນມື້ເຊົ້ານີ້ມາ. ໂອ້ ເພິ່ນຍັງບໍ່ໄດ້ຢຸດບໍ່? ຍັງບໍ່ໄດ້ປິດເທີມບໍ່? ມັນຫຍັງ ມັນຕົ້ນບໍ່? ເອີ ມັນເຂົາອັນນັ້ນ. ມັນເຈົ້າຂອງບໍ່? ບໍ່ ມັນ ໂຕ ມັນບໍ່ໄດ້ແມ່ນມັນຕົ້ນເດ້ເນາະ ມັນສຳປະຫຼັງທີ່ເພິ່ນຂາຍ. ມັນສຳປະຫຼັງ. ໂອ້ ເນາະ. ໃສອີກຜູ້ໜຶ່ງ? ຜູ້ໜຶ່ງ ຈັກຢູ່ໃສຜູ້ໜຶ່ງ. ຜູ້ນີ້ເອື້ອຍກົກບໍ່? ໂດຍ. ໂອ້ ຜູ້ນີ້ເນາະ 9 ປີເນາະ. ທາງນີ້ຍັງບໍ່ໄດ້ປິດເທີມພີ່ນ້ອງເນາະ ນ້ອງໆເພິ່ນຍັງເຂົ້າໂຮງຮຽນຢູ່ ແຕ່ທາງບ້ານເຮົາປິດແລ້ວ. ໂອ້ ຮູ້ຈັກວ່າຊິເບິດທິດນີ້ເນາະ. ແມ່ນ ຄືຊິປິດດອກ. ມື້ນີ້ກໍວັນພະຫັດ ມື້ອື່ນກໍວັນສຸກພີ່ນ້ອງ ຄືຊິປິດເທີມ. ເຮັດແນວໃດຊະ ລູກເປັນໄຂ້ລະບາດນີ້? ຖ້າມັນດີເອງ. ອໍ ໂອ້ ຕາດີຕົນນະ. ເນາະ. ຢູ່ນີ້ສ່ຳວ່າສີ່ຄົນບໍ່? ຫ້າແຫຼະ ຫ້າ ລູກ ເນາະ ສາມ ລູກສາມ ສາມ ຫ້າຄົນ ເຮືອນຫຼັງນ້ອຍໆໄປພີ່ນ້ອງ. ໂອ້ ຜົວເຈົ້ານີ້ສ່ຳວ່າເຮັດວຽກແທນເຈົ້າເບິດເດ້ເນາະ ເພາະວ່າເຈົ້າກໍຕ້ອງຄາເບິ່ງລູກຫຼານນີ້ເນາະ. ຍ່າງລູກບໍ່ ຍ່າງບໍ່? ລາວກໍໜຶ້ງເຂົ້າ. ພວກ ເອີ ທັງໜຶ້ງເຂົ້າ ເປົ່າໄຟ ຕັກນ້ຳ ຫາຟືນຫາໄຟ. ໜຶ້ງເຂົ້າເປົ່າໄຟວ່າຜົວເຮັດເບິດແລ້ວຊັ້ນຊະເນາະ. ນອກຈາກຫັ້ນຜູ້ນ້ອຍນີ້ນອນ. ອໍ ໂອ້ ໄຄແນ່ພີ່ນ້ອງ ໄຄແຕ່ວ່າຜົວເພິ່ນ ໄຄວ່າເຮັດວຽກ ເປັນຜູ້ຍິງກໍໄດ້ ເປັນຜູ້ຊາຍກໍດີນະ ເພິ່ນວ່າ. ເຮັດວຽກຊ່ວຍເນາະ ນ້ອຍເຮັດວຽກຊ່ວຍ. ເອົ້າ ກໍຊິ ປະມານນີ້ແຫຼະເນາະ. ໂດຍ ປະມານນີ້ ມາຢ້ຽມມາຢາມເບິ່ງ ມາຢ້ຽມຢາມ ຖ່າຍລົງ ລາງເທື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ. ໂດຍ ຢາກຈະຊົດຊ່ວຍທາງຄອບຄົວເພິ່ນເນາະ ຊ່ອຍເບົາບາງພາລະເພິ່ນ. ແມ່ນ ວ່າຊັ້ນເຖາະ. ເອງກໍເປັນ ບໍ່ຫຼາຍ ໂດຍ ບໍ່ຫຼາຍກໍນ້ອຍ. ແມ່ນ ແຕ່ງເນາະ ກໍອອກແຕ່ເຮືອນໃຫຍ່. ອັນນີ້ກໍຊື້ເຮືອນເກົ່າເຂົາເຈົ້າຕິ? ໂອ້ ເຂົາຊື້ເຮືອນເກົ່າເຂົາເຈົ້າ. ເອົາເຂົ້າໃຫ້ເຂົາສອບໜຶ່ງ ເຂົ້າສານ. ໂອ້ ເຂົ້າສານກໍຫາຂໍ ໂດຍ ໂດຍ ໄປຂໍເຂົ້າເຂົາໄລ່ມາແລ້ວມາປ່ຽນເນາະວັນນີ້. ເວົ້າເລື່ອງເຂົ້າແລ້ວ ຍາມນີ້ເຮັດຈັ່ງໃດ ຄັນເບິດເຂົ້າເບິດນ້ຳ ໄປຂໍນຳເພິ່ນບໍ່? ໂອ້ ເຂົ້າກິນ. ແມ່ນ. ເອົາ ຈະໄດ້ໃຫ້ຄ່າຫຍຸກຄ່າຢາ ເບົາກໍບໍ່ມີຫຼາຍຄືກັນ. ຕື່ມກັນເນາະ. ໂດຍ ຕື່ມກັນ. ຕື່ມກັນພີ່ນ້ອງເອີຍ ເຮົາມີໜ້ອຍກໍໃຫ້ສົມໜ້ອຍ. ໂຕ ບ່າວນ້ອງຂໍ ຄືຊິຈຸຄ່າຢາ. ຂອບໃຈເດີ ໂດຍ ບ່າວເອີຍ. ຊື້ຢາພາລາໃຫ້ເພິ່ນ ໂດຍ ວ່າຊັ້ນ. ຢາພາລາເດັກນ້ອຍ. ຂອບໃຈເດີ ນີ້ແຫຼະພີ່ນ້ອງເອີຍເນາະ. ຄັນຢາເປັນເມັດກະ ສະບາຍດີເດີ ສະບາຍດີ. ໄປພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນ. ຕາດີຕົນເພິ່ນໄປພີ່ນ້ອງ. ໄປພີ່ນ້ອງ ກໍຊິໄດ້ຈົບພຽງເທົ່ານີ້ກ່ອນເດີ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ລຸງປ້າທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ບ່າວນ້ອງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງລຸງປ້າໄວ້ພຽງເທົ່ານີ້. ມື້ນີ້ຄອບຄົວເອື້ອຍມ່ວນ ອ້າຍປອງ ພໍ່ແມ່ພີ່ນ້ອງ ອາໄສກັນຢູ່ຫ້າຄົນ ລູກສາມ ພໍ່ແມ່ນະ ພໍ່ແມ່ພີ່ນ້ອງ ຖືວ່າເພິ່ນກໍລຳບາກພໍສົມຄວນ. ການເປັນຢູ່ຕອນນີ້ກະ ໃຄແຕ່ວ່າອ້າຍເພິ່ນເຮັດວຽກແທນເມຍໄດ້ ເບິດທຸກສິ່ງທຸກຢ່າງ ຜົວເພິ່ນກະຂະຫຍັນແດ່ ແມ່ພີ່ນ້ອງນະ ຜັດປ່ຽນກັນເຮັດວຽກວ່າຊັ້ນເຖາະ. ນ້ອງເພິ່ນກະ ໂອ້ຍ ເປັນໄຂ້ບໍ່ສະບາຍວ່າຊັ້ນເຖາະ ບ່າວນ້ອງກໍເລີຍຊ່ອຍຄ່າຢົງຄ່າຢາຕາມກຳລັງວ່າຊັ້ນເຖາະ ແມ່ພີ່ນ້ອງ. ໄປ ມື້ນີ້ກໍຊິອຳລາພາຈາກ ຖ້າຜູ້ໃດມີຈິດໃຈຢາກຊ່ອຍເຫຼືອເອື້ອຍເພິ່ນ ອ້າຍເພິ່ນ ກໍສາມາດຕິດຕໍ່ໄດ້ເດີ ພໍ່ແມ່ພີ່ນ້ອງ. ຄອບຄົວເອື້ອຍມ່ວນ ອ້າຍປອງ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ສະບາຍດີ ສະຫວັດດີຄັບ.